ສະບາຍດີເນາະ, ຂ້າພະເຈົ້າຊື່ທ້າວ ຄູສະໝິນ ຄຳໄພໄຊເນາະ, ຮຽນຢູ່ສາຂາພັດທະນາສາດປີ 4 ເນາະ. ມື້ນີ້ຂ້າພະເຈົ້າຈະມາແກ້ບົດຫັດຂໍ້ 1 ພາກທີ 1 ເນາະ, ການເຄື່ອນຂະຫຍາຍຊື່ຂອງແສງສະຫວ່າງເນາະ. ສະນັ້ນ ເຮົາມາເບິ່ງຄຳຖາມເນາະ, ເພິ່ນວ່າເສົາອັນໜຶ່ງສູງ 3.5 ແມັດ ຕັ້ງຢູ່ໜ້າດິນ ພຽງ ແລະ ນອນຕາມທິດຕັ້ງ ມີລວງຍາວ L 5 ແມັດ. ຈົ່ງຄິດໄລ່ລະດັບສູງ, ຄິດເປັນອົງສາຂອງຕາເວັນ ໂດຍປຽບທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ H ແລະ ຕາເວັນຢູ່ລະດັບອັນຟາ ໂດຍປຽບທຽບໃສ່ໜ້າຟ້າ ເງົາຂອງມັນຈະຍາວເທົ່າໃດ? ເຮົາມາເບິ່ງເນາະ, ເຮົາຕ້ອງວິເຄາະແຕ້ມຮູບ. ສົມມຸດອັນນີ້ແມ່ນຕາເວັນເນາະ, ແລະ ນີ້ແມ່ນຕາເວັນເນາະ, ແລ້ວກະນີ້ແມ່ນໜ້າດິນ. ອັນນີ້ແມ່ນເສົາ ຫຼືວ່າວັດຖຸ ແລະ ອັນນີ້ແມ່ນແສງ, ລັດສະໝີຂອງແສງເນາະ, ລັດສະໝີຂອງແສງນີ້ນະ. ເອົາຄິດວ່າ ອັນນີ້ເປັນກວ້າງເຕຕາໜຶ່ງເນາະ, ນີ້ລວງສູງ L. ເພິ່ນໃຫ້ຊອກຫາລວງສູງ ຄິດເປັນອົງສາ. ສະນັ້ນ ເຮົາສຶກສາຕາມຮູບໂຕນີ້ ໂດຍອີງໃສ່ການພົວພັນໃນຮູບສາມແກນເນາະ, ເຮົາຈະໄດ້ຄ່າຂອງຕັ້ງ ຕັ້ງ ເຕຕາເທົ່າກັບຊິນເຕຕາສ່ວນໃຫ້ກົດເຕຕາ. ເມື່ອເຮົາເບິ່ງຕາມນີ້ແລ້ວ ຄ່າຂອງຊິນແມ່ນເທົ່າກັບເຊິ່ງໜ້າມຸມສ່ວນໃຫ້ຂ້າງທີ່ແປະ, ແຕ່ວ່າເພິ່ນໃຫ້ຂໍ້ມູນຄົບເນາະ, ຕົວນີ້ຄ່າຂອງຊິນເທົ່າກັບ H ແລ້ວກະກົດແມ່ນ L. ເຮົາກະແທນເລີຍ H ເທົ່າກັບເທົ່າໃດ? H ເທົ່າກັບ 3.5 ສ່ວນໃຫ້ 5 ເທົ່າກັບ ເຮົາຄິດໄດ້ເນາະ 3.5 ຕອບຢູ່ 0.7 ເນາະ, ຕອບ 0.7. ສະນັ້ນ ຕັ້ງເຕຕາເທົ່າກັບ 0.7 ເຮົາກໍຖອນເຕຕາອອກມາ ເຕຕາເທົ່າກັບ 35 ອົງສາເນາະ. ອັນນີ້ແມ່ນກໍລະນີທີໜຶ່ງເນາະ. ກໍລະນີທີສອງ ເຮົາເບິ່ງຢູ່ຈຸດນີ້ ເຮົາກໍແຕ້ມຮູບຄືເກົ່າເນາະ, ແຕ້ມຮູບຄືເກົ່າ. ກໍລະນີວ່າ ອັນນີ້ແມ່ນຕາເວັນ ຕາເວັນເນາະ. ລະມີແສງລັດສະໝີຂອງແສງ ມີເຕຕາໄດ້ໜຶ່ງເນາະ. ເມື່ອ ຖ້າເສົາສູງດັ່ງກ່າວ H ແລະ ຢູ່ຕາເວັນລະດັບອັນຟາເນາະ ອາດຈະມີຕົວນີ້ ເຮັດໃຫ້ເກີດມີມຸມຢູ່ນີ້ ເຕຕາໜຶ່ງໄດ້ ສັງເກດດີໆ. ອັນນີ້ແມ່ນ H L ຄວາມໝາຍວ່າເຮົາຕ້ອງຊອກ L ຢູ່ນີ້ ເງົາຂອງມັນນີ້ຈະຍາວເທົ່າໃດເນາະ ເງົາຂອງມັນ. ສະນັ້ນເຮົາກໍອີງໃສ່ຫຼັກການພົວພັນແຕ່ມຸມຕີໃນຮູບສາມແກນຄືກັນເນາະ. ຖ້າວ່າ H ສ່ວນໃຫ້ L ກໍຕັ້ງໄດ້ H ສ່ວນໃຫ້ L L ເທົ່າກັບຕັ້ງເຕຕາເນາະ. ເຮົາກໍຖອນເອົາ L L ເທົ່າກັບ H ສ່ວນໃຫ້ຕັ້ງ ເຮົາຈະໄດ້ສ່ຳນີ້ເນາະ. ສະແດງວ່າເງົາຂອງມັນນີ້ຍາວຢູ່ H ສ່ວນໃຫ້ L ເທົ່ານີ້ກໍເທົ່ານີ້.